ມາແລ້ວ. ພໍດີເລີຍຕິ. ແມ່ນ ພໍດີເລີຍ 10 ພັນ 10 ພັນ. ປານມາອຸດໜູນຊ່ອຍປັນນາ. ໂອ້ຍ ຂອບໃຈຫຼາຍໆ. ຍັງຢູ່. ເອີ ແລ້ວມັນມີຫຍັງອັນນີ້? ມີມັນກັບກ້ວຍ. ເອີ ມັນກັບກ້ວຍ. ລອງຊີມເບິ່ງເປັນຈັ່ງໃດ ຊິໄດ້ປັບປຸງເນາະ. ນີ້ມັນບໍ່? ແມ່ນ. Good morning ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ຫາກະທອດແລ້ວ. ນີ້ນະ. ແມ່ນ. ໂອ້ຍ ມັນຍັງອັນນີ້ ໄກ່ທອດ. ໄກ່ທອດ ຫຼາຍບໍ່ໄດ້ຂາຍ. 5,000 ຄືເກົ່າ ຂາຍຄືເກົ່າຫັ້ນແຫຼະເນາະ. ເອົາມາເລືອກເອົາ ເຂົ້າມາໃນພີ້ກໍໄດ້ເນາະພີ່ນ້ອງເອີຍ. ມື້ນີ້ບ່າວຈິດກະລົງມາຕະຫຼາດເດີ. ສະບາຍດີ ບັນຍາກາດຍາມເຊົ້າໆ ຢູ່ທີ່ຕະຫຼາດນັດ ຢູ່ບ້ານຂອງບ່າວຈິດເອງເນາະພີ່ນ້ອງເອີຍ. ມື້ນີ້ກັບມາເຮັດອາຊີບເກົ່າເນາະ. ຫຼັງຈາກທີ່ບ່າວຈິດກັບມາແຕ່ເຮັດງານຢູ່ຝັ່ງໄທໄດ້ 1 ເດືອນກວ່າເນາະພີ່ນ້ອງ, ກະບໍ່ຈັກຊິເຮັດຊິຫາອີ່ຫຍັງເນາະ ຢູ່ບ້ານເຮົາ. ເຮັດອາຊີບເກົ່າ ຂາຍໄກ່ຂາຍກ້ວຍຄືເກົ່າເນາະ, ຂາຍຄືເກົ່າ ໄມ້ 5,000 ຄືເກົ່າ. ເອົາສອງໄມ້ເນາະ. ເອົາມາ ມາ ມາ ຂາຍຖົງ 10 ພັນ. ຮະ? ຂາຍເປັນຖົງ ເຈັດກ້ອນຕໍ່ 10 ກ້ອນໃຫຍ່ເດ້ນີ້. ເອົາບໍ່ເນາະ? ເອົາເນາະພີ່ນ້ອງເອີຍ, ຫຼັງຈາກທີ່ລົງມາວາງຂາຍໄດ້ປະມານ 4-5 ນາທີ ກະຢາກເບິດແລ້ວບັດນີ້ເນາະ. 20 ພັນພໍດີເນາະ. ເຈົ້າ ເອີ ກະວ່າຊິເອົາລຳບາກເລີຍ. ບັນຍາກາດຍາມເຊົ້າໆ ມື້ນີ້ກະຝົນຕົກເດີພີ່ນ້ອງເອີຍເນາະ. ຄ້າຂາຍຊ່ວງຍາມຝົນກະເປັນຈັ່ງຊີ້ແຫຼະ ຝົນຕົກ. ບັນຍາກາດຍາມເຊົ້າໆເນາະ ຜູ້ຄົນກະມາຫາແນວຢູ່ແນວກິນ. ຊ່ວງນີ້ກະຮອດລະດູການຍາມເຮັດໄຮ່ເຮັດນາ ມາຫາສະບຽງອາຫານໄວ້ໄປກິນຍາມທ່ຽງເນາະ. ໂອ້ຍ ຝົນຕົກຖືກກ້ວຍທອດຂອງບ່າວຈິດແລ້ວພີ່ນ້ອງເອີຍ. ຝົນຕົກຫ້າມກ້ວຍທອດແລ້ວເນາະນີ້. ກັບມາເຮັດອາຊີບເກົ່າເນາະ ຂາຍກ້ວຍທອດພໍໄດ້ເງິນໃຊ້ຈ່າຍເລັກໆນ້ອຍໆນະພີ່ນ້ອງເອີຍ, ກະບໍ່ໄດ້ກຳໄລອີ່ຫຍັງດອກ. ນີ້ໄກ່ທອດ ນີ້ເນາະ ບັນຍາກາດມື້ນີ້ຜູ້ຄົນກະມາຂາຍກະບໍ່ຫຼາຍ ເພາະວ່າຝົນຕົກເນາະ. ຖ້າວ່າຝົນບໍ່ຕົກນີ້ກະຄືຊິມີແມ່ຄ້າຊາວຂາຍມາຂາຍ ກະຄືວ່າ ກະຄືຊິຫຼາຍຢູ່ເນາະ. ແມ່ຄ້າຢືນຕາກຝົນ ຢືນຕາກຝົນຂາຍ. ບ່າວຈິດກະຫ່າງຫາຍໄປເນາະ ບໍ່ໄດ້ລົງຄລິບຫຼາຍມື້ຫຼາຍວັນເລີຍພີ່ນ້ອງເອີຍ. ມື້ນີ້ກະມາຂາຍກ້ວຍ ກະເລີຍວ່າຖືໂອກາດຖ່າຍເລີຍເນາະ. ຟ້າຝົນກຳລັງລົງເນາະ ບັນຍາກາດຍາມເຊົ້າໆ. ໂອ້ຍ ຍັງເຫຼືອໜ້ອຍໜຶ່ງເນາະພີ່ນ້ອງເອີຍ. ເອົາ ມາລຸ້ນນຳກັນຊິເບິດຫຼືບໍ່ເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີພີ່ນ້ອງເອີຍ. ກ້ວຍທອດ ໄກ່ທອດເດີ. ທອດມາບໍ່ຫຼາຍເນາະ ທອດມາໜ້ອຍໜຶ່ງ. ບັນຍາກາດຍາມຝົນເນາະພີ່ນ້ອງເອີຍ ຝົນຕົກລິນມື້ນີ້ ຕົກລິນແຕ່ເຊົ້າເລີຍ. ອັນນີ້ກໍເປັນແມງໂກ້ເນາະ ແມງໂກ້ພີ່ນ້ອງເອີຍ ໝາກມ່ວງ ໝາກມ່ວງໃຫຍ່ບ້ານເຮົາ. ເອງບໍ່ມີແນວມ້ຽນໃສ່ເອົາບໍ່ເນາະ? ຫິ້ວໄປເປັນຖົງເປັນຖົງເນາະ. ຖົງເທົ່າໃດໝາກມ່ວງນີ້? ຖົງເທົ່າໃດ? ຖົງ 5,000. ເອີ ນີ້ເພິ່ນເອົາມາຂາຍພີ່ນ້ອງເອີຍ ໝາກມ່ວງຜັກບົ້ງເນາະ. ເອົາ ດຽວຊິພາ FC ຍ່າງເລາະເບິ່ງກ່ອນເນາະ ບັນຍາກາດຢູ່ທີ່ຕະຫຼາດບ້ານຂອງບ່າວຈິດເອງເນາະພີ່ນ້ອງເອີຍ. ອູ່ເຂົ້າອູ່ນ້ຳເນາະ ມາເບິ່ງແນວຢູ່ແນວກິນ ມີຫຍັງຂາຍແດ່ໃນຊ່ວງນີ້ຍາມນີ້. ນີ້ເນາະ ບ່າວຈິດກັບມາເຮັດອາຊີບເກົ່າເດີພີ່ນ້ອງເອີຍ ມາຄ້າຂາຍເປັນພໍ່ຄ້າຄືເກົ່າບາດນີ້ເນາະ. ຢູ່ບ້ານນອກບ້ານນາເຮົາ ມັນບໍ່ຈັກຊິຂາຍຫຍັງ. ກ້ວຍນີ້ບໍ່? ຖົງ 10 ພັນ ເອົາບໍ່? ກ້ວຍທອດ ກ້ວຍທອດ ມັນທອດ ໄກ່ທອດ ໄມ້ 5,000 ເອົາ 20 ພັນ. ເອົາໄກ່ນີ້ບໍ່? ໂອເຄ ໄດ້ແລ້ວພີ່ນ້ອງເອີຍ ໄດ້ຂາຍອີກແລ້ວ. ໂອເຄເນາະ ພີ່ນ້ອງເອີຍ ໄດ້ຂາຍອີກແລ້ວ ໄດ້ຂາຍດີ ວັນນີ້ກໍຂາຍມ່ວນຢູ່ດອກເນາະ. ແມ່ຄ້າເພິ່ນມາອຸດໜູນຊ່ອຍເນາະ ຂອບໃຈເດີ. ໂດຍ ທອດມື້ນີ້ບໍ່? ແມ່ນ ທອດຫາກະແລ້ວ ສົດໆ ຮ້ອນໆ ໝານໆ ຄືກັນເດີ. ເອົາເນາະ ຕອນນີ້ກະໃກ້ຊິເບິດແລ້ວພີ່ນ້ອງເອີຍ ຫາຍ່າງເລາະເບິ່ງກ່ອນເນາະ ພາ FC ຍ່າງເລາະເບິ່ງ ພຸ້ນ ມີຜົນລະໝາກລາກໄມ້ ມີໝາກໂມ ຍາມນີ້ກໍໄດ້ເນາະ. ເອົາ ແວະມາທາງນີ້ກ່ອນພີ່ນ້ອງເອີຍ. ໂອ້ຍ ໄດ້ຂາຍດີຢູ່ບໍ່? ເອີຍ ຂາຍດີ ດີເບິດແຫຼະ. ເອີເນາະ ຍັງໜ້ອຍໜຶ່ງ. ເອີ ຍັງໜ້ອຍໜຶ່ງ. ບໍ່ ທອດໜ້ອຍກວ່າມັນນີ້ ເຮັດມາໜ້ອຍ. ເທົ່າໃດນັ້ນນະ? ຮະ? ເທົ່າໃດ? ຖົງ 10,000. ເອົາມາໃຫ້ຂ້ອຍແດ່ຊັ້ນ 10,000. ເອີ ພໍດີເບິດແລ້ວຊະເນາະ. ພໍດີເໝົາເລີຍ. ເອີ ຢາກກິນຢູ່ດຽວນີ້. ເອີ ນີ້ເນາະ ພີ່ນ້ອງເອີຍ ບ່າວຈິດ ປະທຸມພອນເນາະ ນີ້ ກັບບ່າວຈິດບ້ານໂຄກເນາະ. ແມ່ນ ໃນໝູ່ບ້ານນີ້ກໍມີຄົນຊື່ສອງຄົນນີ້ພີ່ນ້ອງເອີຍ ບ່າວຈິດເນາະ FC ເພິ່ນກໍຫຼົງຄົນຢູ່ເນາະ. ບາງເທື່ອບາງທີກໍງົງໆ ກັນຢູ່ໄດ໋. ແມ່ນ ຍັງງົງກັນຢູ່ເນາະ. ເອີ ງົງໆ ກັນຢູ່ ບ່າວຈິດ ປະທຸມພອນ ອັນນີ້ບ່າວຈິດບ້ານໂຄກເດີພີ່ນ້ອງເອີຍ. ອ້າວເນາະ ໝານໆ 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 ເອົາມາໃຫ້ຂ້ອຍເດີ. ເອີ ໂດຍ ໆ ຈະໄດ້ລອງເບິ່ງລົດຊາດເບິ່ງ ພີ່ນ້ອງເອີຍເນາະ. ບໍ່ໄດ້ເຮັດດົນນະ ລົດຊາດກໍຢາກຕົກແລ້ວບັດນີ້. ໂອ້ຍ ເວົ້າຊັ້ນແຫຼະ. ຜູ້ສາວມາຍ່າງເລາະຕະຫຼາດພີ່ນ້ອງເອີຍ. ຊ່ວງນີ້ກໍບໍ່ມີຄົນມາຂາຍຫຼາຍປານໃດເນາະ. ປົກກະຕິນີ້ ຖ້າວ່າຝົນບໍ່ຕົກນີ້ ຊິມີຄົນມາຫຼາຍ ມາຂາຍນີ້ກໍຫຼາຍເນາະພີ່ນ້ອງເອີຍ. ເອົາ ດຽວຍ່າງເລາະເບິ່ງຈັກໜ້ອຍກ່ອນ ດຽວຊິໄດ້ໄປຂາຍກ້ວຍຕໍ່ ນີ້ເນາະ. ບັນຍາກາດຍາມຟ້າຍາມຝົນກໍຕ້ອງທຳໃຈແດ່ເດີພີ່ນ້ອງເອີຍ ຝົນຕົກມື້ນີ້ກໍໄດ້ ນີ້ເນາະ ກໍມີຜັກມີຫຍ້າຊ່ວງນີ້ເນາະ. ຊາວບ້ານປູກຜັກປູກຫຍ້າຂາຍພໍໄດ້ໃຊ້ຈ່າຍ. ນີ້ຜັກບົ້ງ ຜັກບົ້ງ ຜັກບົວເນາະ. ເບ້ຍໄຂ່ຕູ. ໂອ້ຍ ຊື້ຫຍັງເດ້ ຊ່ອຍເນາະ. ເອີ ຜັກບົ້ງ ຜັກບົວ ຜັກກາດ ຜັກອີ່ຕູ. ອັນນີ້ກໍເບ້ຍບໍ່ນີ້? ນີ້ ນີ້ເບ້ຍຜັກອີ່ຕູ ນີ້ເບ້ຍຜັກບົວລະພາ. ເບ້ຍບົວລະພາ ມັດເທົ່າໃດນີ້? ສອງອັນຫ້າ. ເອົາຊະ ເອົາມາເບິດຊະ 5,000 ເນາະ. ໂດຍ ຜັກອີ່ຕູບໍ່ເອົາບໍ່? ຜັກໂຫລະພາພີ່ນ້ອງເອີຍ. ຜັກອີ່ຕູບໍ່ເອົາບໍ່? ຜັກອີ່ຕູມີຢູ່ ຜັກອີ່ຕູ. ເອີ ຜັກບົວເດ້? ຜັກບົວມີຢູ່. ເອົາຜັກບົ້ງ? ຜັກບົ້ງກໍມີ ຍັງບໍ່ມີແຕ່ນີ້ແຫຼະ. ເອົາບໍ່ຜັກກາດ? ບໍ່ ບໍ່ ພໍແລ້ວ ຊື້ຊ່ອຍສ່ຳນັ້ນແຫຼະ. ເອີ 10,000 ໂລດ. ອ້າວ ສະເນາະ ຍັງ ເອີ ຂາຍໃຫ້ຢູ່. ເອົາຊະ ເອົາ. ເອີ ຂອບມຸກຂອບໃຈ. ເອີ ອ່ະ ມາ ໂອເຄເນາະ ດຽວພາຍ່າງເລາະເບິ່ງອີກຈັກໜ້ອຍກ່ອນພີ່ນ້ອງເອີຍ. ມາທາງນີ້ກະຂາຍໝູເນາະ ໝູສົດໆເລີຍພີ່ນ້ອງເອີຍ ໝູບ້ານ ພື້ນບ້ານເຮົານີ້ແຫຼະເນາະ. ນີ້ເຊືອດຂາຍສົດໆແບບນີ້ເລີຍ. ບັນຍາກາດພາຍໃນຕະຫຼາດກໍມີປະມານນີ້ເດີພີ່ນ້ອງເອີຍເນາະ. ກະຄົນຄ້າຂາຍກໍບໍ່ຫຼາຍປານໃດ ຄົນຊື້ກໍບໍ່ຫຼາຍເນາະ. ຊ່ວງນີ້ກໍຝົນຕົກ. ເອົາເນາະ ດຽວບ່າວຈິດໄປຂາຍຂອງໃຫ້ມັນເບິດກ່ອນ ຍັງເຫຼືອບໍ່ຫຼາຍເນາະ. ອັນນີ້ກໍຊື້ເບ້ຍຜັກເອົາໄປປູກ ຜັກໂຫລະພາກັບຜັກອີ່ຕູເນາະ ຫຼືວ່າຜັກແມງລັກພີ່ນ້ອງເອີຍ. ເອົາ ໄປຂາຍເຄື່ອງຂາຍຂອງກ່ອນເນາະ. ຝົນຕົກເນາະ ຝົນຕົກລິນແຕ່ເຊົ້າເລີຍພີ່ນ້ອງເອີຍ. ຄ້າຂາຍກະຍາກລຳບາກແດ່ຈັກໜ້ອຍຊ່ວງນີ້ເນາະ. ອ່ະ ຝົນຕົກປຽກເບິດແລ້ວ ດຽວບ່າວຈິດຊິຂາຍໃຫ້ເບິດກ່ອນ. ໃຫ້ບ່າວຈິດກ່ອນພີ່ນ້ອງເອີຍ ໃຫ້ບ່າວຈິດອຸທຸມພອນເພິ່ນເນາະ ໃຫ້ເພິ່ນເບິດນີ້ແຫຼະເນາະ ເຫຼືອສ່ຳນີ້. ໂອເຄເນາະ ບ່າວຈິດກະບໍ່ມີຄົນຖືກ້ອງໃຫ້ພີ່ນ້ອງເອີຍ ກໍມີແຕ່ວ່າປິດກ້ອງໄວ້ກ່ອນເນາະ ຂາຍຂອງກ່ອນ. ຕອນນີ້ຜູ້ຄົນກະຊື້ເຄື່ອງຊື້ຂອງເນາະ ກຳລັງພາກັນຫຼັ່ງເມືອດຳໄຮ່ດຳນາພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ. ໂອເຄ ໄປຂາຍຂອງກ່ອນ ບ່າວຈິດກໍໄດ້ ມາຂາຍມື້ແລກເນາະ ມື້ນີ້ຂາຍກໍພໍໄດ້ຢູ່ເນາະ ພໍໄດ້ ພໍໃຊ້ຈ່າຍຢູ່ພີ່ນ້ອງເອີຍ. ມາແລ້ວ ມາແລ້ວ. ໂອ້ ພໍດີເລີຍຕິ. ແມ່ນ ພໍດີເລີຍ 10,000 10,000. ບ້ານມາອຸດໜູນຊ່ອຍກັນນະ. ໂອ້ຍ ຂອບໃຈຫຼາຍໆ ຍັງຢູ່. ເອີ ແລ້ວກໍມັນມີຫຍັງອັນນີ້? ມີມັນກັບກ້ວຍ. ເອີ ມັນກັບກ້ວຍ. ລອງຊີມເບິ່ງເປັນຈັ່ງໃດ ຈະໄດ້ປັບປຸງເນາະ. ນີ້ມັນບໍ່? ແມ່ນ. ແຊບກໍບອກວ່າແຊບໄດ໋ ບໍ່ແຊບກໍບໍ່ແຊບໄດ໋ ຈະໄດ້ປັບປຸງເນາະ. ເອົາ ຂາຍຂອງ ຂາຍຂອງ. ໄດ້ຢູ່ ໄດ້ຢູ່ ໄດ້ຢູ່ບໍ່? ໂອເຄ ໂອເຄ ຊັ້ນນະເນາະ. ເອີ ຄືກັນ ຄືກັນເນາະ ມັນໆ. ໂອເຄເນາະພີ່ນ້ອງ ຕອນນີ້ກະເບິດຮຽບຮ້ອຍ. ຕອນນີ້ແມ່ຄ້າຊາວຂາຍກະພາກັນຫຼັ່ງໄຫຼເມືອແລ້ວ. ບ່າວຈິດກະຊິໄດ້ກັບຄືກັນລະບັດນີ້ພີ່ນ້ອງເອີຍ. ໂອເຄເນາະ ຕອນນີ້ບ່າວຈິດກະກຳລັງຍ່າງລົບເມືອເຮືອນເດີພີ່ນ້ອງເອີຍ ເພາະວ່າຂາຍເບິດເປັນທີ່ຮຽບຮ້ອຍເນາະ. ເອົາເຄື່ອງລົງໄປບໍ່ທັນຮອດຊົ່ວໂມງ ກະເບິດເປັນທີ່ຮຽບຮ້ອຍ. ຖ້າວ່າຄ້າຂາຍແບບຊີ້ກະຄືຊິຂາຍມ່ວນຢູ່ເນາະພີ່ນ້ອງເອີຍ ມີກຳລັງໃຈເຮັດຢູ່ເນາະ. ກະເບິດເປັນທີ່ຮຽບຮ້ອຍເນາະ. ກະໄດ້ກຳໄລບໍ່ຫຼາຍດອກພີ່ນ້ອງເອີຍ ໄດ້ 10 ໄດ້ 20 ນີ້ແຫຼະເນາະ ແຕ່ກະເຮັດໄປ ເພາະວ່າຢູ່ບ້ານນອກບ້ານນາເຮົາຈັກຊິເຮັດອີ່ຫຍັງ ຈັກຊິຄ້າຊິຂາຍອີ່ຫຍັງພີ່ນ້ອງເອີຍ. ບັນຍາກາດຊ່ວງຝົນຕົກນີ້ກະຄ້າຂາຍກະຍາກເນາະ. ຝົນຕົກຖະໜົນຫົນທາງພາຍໃນໝູ່ບ້ານຂອງບ່າວຈິດກະເປັນປະມານນີ້ ມັນກະຊິເປື້ອນໆຈັກໜ້ອຍເນາະ. ດີແຕ່ວ່າເພິ່ນເຮັດທາງລາດຢາງ ທາງລາດຢາງມາເຮັດຮອດໄດ້ປະມານນັ້ນ ກະມາເບິ່ງກັນອີກປີນີ້ເນາະ ວ່າເພິ່ນຊິ ບັດດຳໄຮ່ດຳນາແລ້ວ ເພິ່ນຊິເຮັດຕໍ່ຫຼືບໍ່. ອັນນີ້ກະເປັນເຮືອນຂອງບ່າວຈັນພີ່ນ້ອງເອີຍ ນີ້ເນາະ ເຮືອນຫຼັງງາມ ເຮືອນຂອງເພິ່ນນີ້ແຫຼະ. ເຮືອນຂອງບ່າວຈິດກະຢູ່ທາງຫຼັງນີ້ ທາງຫຼັງເຮືອນເພິ່ນເນາະ. ນີ້ມາຣີວິວເຮືອນເພິ່ນເລີຍນີ້ເນາະ ເຮັດສວຍງາມ ມີປະດັບໄປດ້ວຍໂຄມໄຟ ພີ່ນ້ອງເຫັນບໍ່ເນາະ ສວຍງາມຫຼາຍ. ໂອເຄພີ່ນ້ອງເອີຍ ຝົນກະຕົກເນາະ ດີແຕ່ວ່າຂາຍເບິດ ຖ້າຂາຍບໍ່ເບິດກະ ບ່າວຈິດກະມີແຕ່ວ່າຊິໄດ້ກັບເອົາໄປກິນເອງນີ້ແຫຼະເນາະ.